ເພິ່ນວ່າ ບໍ່ ອັນນີ້ເຮົາກໍເວົ້າຕາມຄຶດວ່າຢາກໄປຫານ້ອງຊື່ ແບບຖາມແບບ ຄັນແມ່ນລະໄປຄືເກົ່າ ນ້ອງໄປພັດຢ້ານແບບບໍ່ເຫັນນ້ອງຄືເກົ່າ ເຮົາຊິໄປເຮັດຫຍັງແນວນີ້ຫັ້ນນະ. ແມ່ນ ເຈົ້າຕ້ອງຮັກແພງຕົວເອງສາກ່ອນ ເທື່ອໄປແລ້ວມັນເປັນເລື່ອງເປັນລາວ. ບໍ່ໄປແລ້ວ. ອົດເອົາ ຄຶດຮອດກັນເນາະ ຫັ້ນຕຸກມື້ໃດມື້ໜຶ່ງ ຕຸກຄຶດເຫັນເປັນໄປ ຢາກມາຫຼິ້ນມາຫົວ ຕຸກຫາກຊິມາເອງດອກ. ກິນບໍ່ມ່ວງ? ຮະ? ເຈົ້າສະໝັກມ່ວງກິນ? ກິນໂລດ ເຈັບຄໍ ກິນມ່ວງ ຢາງກັດຄໍ. ລົ້ມເລີກເດີບາດນີ້ນ້ອງແຕ. ບໍ່ໄປແລ້ວ. ຄວາມຄຶດນະ ອ້າຍກໍ ໂອ້ ເວົ້າອອກຄລິບມື້ວານນີ້ ເພິ່ນວ່າຫຼາຍຄົນກໍຢ່າໄປຫາເລື່ອງຫາລາວເດີ ເພິ່ນວ່າ ຫາແຕ່ເລື່ອງ ເພິ່ນວ່າ ບໍ່ໄດ້ ບໍ່ແມ່ນເຮົາຫາແຕ່ເລື່ອງ. ເຂົາເຈົ້າເວົ້າວ່າຢາກໄປຊື່ໆເນາະ ມື້ວານນະ. ແມ່ນວ່າ ເວົ້າງ່າຍ ແນວນີ້ນະ ບ່າວບອດ ຄັນແມ່ນວ່າມີໂອກາດ ຄັນແມ່ນວ່າມີໂອກາດໄປຫານ້ອງແນວນີ້ຫັ້ນນະ ຄັນແມ່ນວ່າມີໂອກາດໄດ້ໄປຊື່ໆ ບໍ່ແມ່ນວ່າເວົ້າປຸບໄປໂລດ ມັນບໍ່ແມ່ນແບບນັ້ນ ມັນຕ້ອງຄິດກ່ອນ. ບໍ່ເຫັນໜຸ່ມໂອຍເບິດມື້ ມື້ນີ້ໄປທາງໃດເນາະ? ໄປນຳບ່າວລາວ. ເພິ່ນໄປຫຍັງນະ? ໄປໄຖນາ. ເອົາ ເພິ່ນໄປທຳງານ. ບ່າວລາວມາເອົາແຕ່ເຊົ້າ. ເອົາ ໄປຮຸດນາເນາະ. ໜຸ່ມບອຍເດ້ ຢູ່ນຳເມຍກ່ອນ. ຢູ່ນຳເມຍ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ໂອ້ຍ ໂດຍ ພີ່ນ້ອງເອີຍ ເປີດພາບຂຶ້ນບາດທີນີ້ ຫຼັງຈາກທີ່ເຮົາມາຕັ້ງແຕ່ເຊໂນແລ້ວ ພີ່ນ້ອງເອີຍ ໄປວຽກຈັກໜ້ອຍ ເຮົາມາສ້າງສາມສະຫາຍເພິ່ນກຳລັງເຂົ້າບ້ານ. ໂຕ ປາດໄມ້ ປາດໄມ້ ປາດມັນໃຫຍ່ເຕີບ ແປໃສ່ ລຸງເປີດເທິງ ມັນພຽງເລີຍ. ໂອ້ ຊິເຂົ້າອັນ ໃສ່ຂອບບໍ່ ຫຼືວ່າໃດອັນນີ້? ຊິໃສ່ຂອບພຸ້ນ ຂອບເທິງ ໂຕນີ້ມັນຍັງເຮົາບໍ່ໃສ່ ນີ້ເດ້ ມັນຊິບໍ່ງາມເນາະ. ເອີ ມັນຊິຍັງໂພດ ແຕ່ໂຕນີ້ນະ ເຮົາຕ້ອງໃສ່ເດ້ໂຕນີ້. ມາ ແມ່ປານ ຣີວິວເບິ່ງ. ອ້າວ ແລ້ວ ແລ້ວທາງນີ້ ຄືວ່າງາມພິລຶກພິເຫຼືອແທ້ຊ່າງອັນນີ້ ແມ່ນຫຍັງໃສ່ໝອກຂອບມັນເບິດ ມັນກໍງາມໂພດ ເຮັດແນວໃດກະດັກກະດໍ້ອັນນີ້ ສ່ຳເຮັດເຮືອນຢູ່ໃນເມືອງ ຢູ່ບ້ານນອກກໍໄດ້. ສ່ຳເຮັດເຮືອນຢູ່ໃນເມືອງ. ມື້ອື່ນນີ້ຂ້ອຍໄດ້ເຂົ້າແທ້ໆບາດນີ້ເນາະ. ແນ່ນອນ ຖາມເບິດເລີຍເດ້. ຮະ? ເຈົ້າຖາມເບິດເລີຍບາດນີ້. ໂອ້ ທາສີແລ້ວລະບໍ່? ຂ້ອຍໄປວຽກກິນນີ້. ຊ່າງຈ້ອຍ Channel ບໍ່ຈັດການນີ້. ໃນໃສ? ສຳບາຍດີ ບ່າວຈ້ອຍ Channel. ສະບາຍດີ. ແມ່ນຫຍັງອັນນີ້ ເຈົ້າບໍ່ເໝົາຜູ້ດຽວເດນີ້? ແມ່ນ. ຮະ? ໂອ້ຍ ແມ່ນແລ້ວ. ຄືພິລຶກແທ້. ຢ່າໄປເວົ້າໄປນັ້ນ. ຊ່າງໂອທາໄດ້ຊ່ຳນັ້ນ. ບ່າວລິທາໄດ້ເທົ່ານີ້ ບໍ່ທົ່ວຊ້ຳ. ໂອ້ຍ ລາວກໍທານຳກັນນັ້ນແຫຼະ. ເອີ ສອງຊ່າງລຸຍນະ. ເອີ ຂ້ອຍໄປແປັບດຽວມາອັນນັ້ນເນາະ. ຂ້ອຍໄປອັນນັ້ນ. ໄປໃສ? ຟັງບໍ່ ຂ້ອຍຊິເລົ່າ. ເອົາເງິນໄປໃຫ້ຫຼວງພໍ່ສີທົນ ລາວວ່າຈະໄດ້ນະ 6 ລ້ານບາດ. ສາທຸ. ບໍ່ແມ່ນ 6 ລ້ານບາດ 300 ໂດລາຊີ້ດອກ. ໄປສ້າງວັດປະຕູໂຂງ ກໍເລີຍບໍ່ໄດ້ມາຢູ່ທາສີນຳໝູ່ ມື້ນີ້ຕ້ອງຂໍໂທດນຳຫຼາຍໆ ບ່າວຈ້ອຍເອີຍ. ໂດຍ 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 ໂດຍ. ບໍ່ເປັນຫຍັງບໍ່ ຫຼືເປັນຢູ່? ບໍ່ເປັນຫຍັງດອກ. ໂອ້ ງາມແຮງ ບ່າວຈ້ອຍ ງາມບໍ່? ທາເນາະ. ຂ້ອຍທານີ້ງາມຢູ່ບໍ່ ຫຼືຂີ້ຮ້າຍ? ງາມ. ບອກໄດ້ ໂຕໃດຂີ້ຮ້າຍກໍບອກໄດ້. ທາແລ້ວ. ຮະ? ມື້ນີ້ບ່າວລິທາຈົນແລ້ວສອງບານທັງນັ້ນ. ບ່າວຈ້ອຍບໍ່ທາງາມນະ. ບ່າວຈ້ອຍທາງາມໄປ ລາວທາຜູ້ດຽວ. ມັກຍ້ອງແຕ່ບ່າວຈ້ອຍແທ້ຕິ. ນ້ອຍໃຈບໍ່ດຽວນີ້? ນ້ອຍໃຈ. ວ່າດອກ ເນາະບ່າວຈ້ອຍ. ມື້ນີ້ຂ້ອຍທາລູກຕິ່ງຜູ້ດຽວ ວານນີ້ບໍ່ເຫັນນັ້ນ ບໍ່ເຫັນນ້ອຍໃຈ. ຂ້ອຍປິ່ນໃຫ້ຊື່ບໍ່? ບໍ່ບ່າວຈ້ອຍ. ນີ້ໆ ເອົາລູກຕິ່ງໃຫຍ່ນີ້ ບ່າວບອດ ທາລູກຕິ່ງໃຫຍ່ເດີເຈົ້າ. ໄດ້ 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 ໄດ້. ລູກດຽວນີ້ ເອົາທາໂລດນີ້ ນີ້. ເອີຍ ໃຈເຢັນ ໆ ໃຈເຢັນແນວໃດທາ ເນາະບ່າວຈ້ອຍ. ດຽວຣີວິວແລ້ວກ່ອນ. ເຮືອນຊານ ປາດ ແຕ່ປະຕູຈະຈອດກັນເນາະນີ້. ບານຄູ່ບໍ່ຕົວນັ້ນນະ? ເຂົາເຈົ້າແລ່ນລ່ອງແຫຼະ ຫຼືເຮົາແລ່ນເອົາເອງບໍ່? ແລ່ນໄດ້ ມັນມີໄມ້ເນາະຈານ ຊິໃສ່ໄມ້ເອົາບໍ່ດຽວນີ້? ເອີ ມັນມີໄມ້ແຖມມາໄດ້. ໂອ້ ເຮັດໂຫດແທ້ ແລ່ນລ່ອງມັນເສຍຫາຍ. ແມ່ນຫວາ ແລ່ນລ່ອງເອົາກໍໄດ້ ບໍ່ໃສ່ໄມ້ ເພາະວ່າມັນພໍດີຢູ່ແລ້ວ. ເຈົ້າຊິເອົາເປັນແລ່ນ ໄຟຟ້າເຈົ້າບໍ່ໄດ້ມີ. ລູກໝູ ເອີຍ ເຮັດມັນຂີ້ຮ້າຍບໍ່? ມັນລະງ່າຍ ໃຫ້ລູກໝູຊ່າງຕໍ່ຊິເອົາມາຢູ່. ດຽວເບິ່ງມື້ເຂົ້າກ່ອນ ມື້ອື່ນກ່ອນ ຂ້ອຍຊິຈັດການ. ອ້າວ ບາດຄວັນກຸ້ມໆ ຊ່າງຕໍ່ເຮັດ. ແຕ່ຊ່າງຕໍ່ແຫກຊິຂຶ້ນໄປມອບຂອບມັນບໍ່ຊ່າງຕໍ່? ແມ່ນ. ເຈົ້າຄືເຮັດໂຫດແທ້ຊ່າງຕໍ່ ເຮັດໃຫ້ມັນງາມແຮງບໍ່ດຽວນີ້? ແມ່ນ ເຮັດງາມ. ປາດໂທ້ ຫົວໜ້າໃຫຍ່ເພິ່ນບອກໃຫ້ມອບເດ້. ເອົາຊ່ຳໃດ? ແຕກໂລດ. ເອົາສ່ວນ ບໍ່ເອົາບົວອອກບໍ່? ຮະ? ເຮັດບົວຂັງເລີຍ ຕັ້ງເສົາຂອງ ວ່າເຮັດບົວນັ້ນອີກ ເຮົາບໍ່ເຄີຍເຮັດເນາະ. ຊ່ຳນີ້ບໍ່? ບໍ່ໄດ້ ໃຫ້ມັນຊົນຕົວນີ້ໄດ໋. ເອີ ນີ້ ຊົນແລ້ວບໍ່ເຫັນແລ້ວໄດ໋ທາງຂ້ອຍ. ເອີ ຂີດຂາເຈົ້ານະ. ມັນບໍ່ໄດ້ຊື່ກັນເລີຍ ໄມ້ເຮົາໂຕຂຶ້ນວານນີ້ນະ ມັນບໍ່ໄດ້ສາກ. ເຮົາຊິມາປັບຕົວດຽວມັນບໍ່ໄດ້ເປັນເດ້. ເຮັດໄດ້ແຫຼະ. ເປັນ ເປັນ. ເອົາ ເຮັດໄປແລ້ວຊິມາເບິ່ງ ຊ່າງກຳລັງຈັດການ. ໂຕ ເອົາ ຕັ້ງແຕ່ໄດ້ໝາກຫຍັງຄືນ້ອຍແທ້ນະ. ສະບາຍດີ. ກິນແຕ່ໝາກມ່ວງ ອ້າງວ່າໄດ້ຄົນນ້ອຍແລ້ວກິນແຕ່ໝາກມ່ວງບໍ່ດຽວນີ້? ຮະ? ບໍ່ ຊີມຊື່ໆ. ເອີ ຊິໄປນັ່ງເຊົາເມື່ອຍຢູ່ກະລາງເຮືອນສາວເທືອງບໍ່ດຽວນີ້? ໄປ ໄປເຊົາເມື່ອຍຊັ້ນນະ. ຕົ້ມແລ້ວ. ກິນໝາກມ່ວງ ໝາກມ່ວງຄາຄໍພີ່ນ້ອງເອີຍ. ຫຼາຍຄົນກໍມາແລ້ວເນາະ ອັນນີ້ ລົດບ່າວຈິດພ້ອມ ອັນນີ້. ອໍ ເອົາ ສະບາຍດີເບິດທຸກຄົນ ສະບາຍດີ. ວ້າ ແຕ່ລຸ້ນໄດ້ກໍ່ນີ້ແລ້ວບໍ່ດຽວນີ້? ພວກຄຸນເລວມາກ. ແມ່ນຢູ່ໄທນະ ປາກແຕກແລ້ວເຂົາວ່າ ທ່ຽວເວົ້າແບບນີ້. ເລວມາກ ເລວມາກ ຂ້ອຍໄດ້ຍິນແຕ່ບໍ່ບອດ ມັນເວົ້າເລວມາກ. ແມ່ນ ຂ້ອຍມັນຄົນຊອບເຮຮາເນາະ ບ່າວຊົງ. ແມ່ນນະ. ເຮຮາບໍ່? ແມ່ນໆ. ເຮຮາ. ເອົ້າ ສະບາຍດີເດີ. ອ້າວ ສະບາຍດີໜຸ່ມແສນ ເຮຍໃຫຍ່. ໂອ້ຍ ມີແຕ່ຊິເຮຍ ມີແຕ່ຊິເຮຍວ່າເດີ. ມາຮອດແຕ່ເຫິງແລ້ວບໍ່? ຮະ? ມາຮອດແຕ່ດົນແລ້ວບໍ່? ຮອດຕັ້ງແຕ່ ມື້ນີ້ມາເຊົ້າໄດ໋ມື້ນີ້. ມາແຕ່ເດິກ. ມາແຕ່ເດິກອີ່ຫຼີມື້ນີ້. ວ່າ ເດິກກວ່າເຈົ້າອີກມື້ນີ້. ໂອ້ ເດິກກວ່າຂ້ອຍ. ໂອ້ຍ ມາບໍ່? ຂ້ອຍມາຮອດຖ້ຽວໜຶ່ງແລ້ວໄດ໋ ແຕ່ເຊົ້າພຸ້ນ. ໂອ້ 9 ໂມງຂ້ອຍມາແລ້ວ ຂ້ອຍກໍໄປເຊໂນ ແລ້ວກໍມາອີກບາດນີ້. ຂີ່ລົດບ່າວຈິດມາມື້ນີ້ເນາະ. ຂີ່ລົດຈິດມາມື້ນີ້ ປະຢັດຕົ້ນທຶນຊ່ວຍກັນ. ໂອ້ ເນາະ ບໍ່ໄດ້ໃນຊ່ວງນີ້. ແມ່ນແຫຼະ ຂາດແຄນແຮງອີ່ຫຼີ. ແມ່ນໆໆ ຂາດແຄນ. ຄັນຊິຫາໄດ້ເທົ່າໃດ ເຕີມນ້ຳມັນລົດກັນແຮງເຕັກເນາະ. ໂອ້ ບໍ່ໄດ້ເຂົ້າມາ. ບໍ່ໄຫວ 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 ຈັກຊິໄປຈັ່ງໃດ ຈັ່ງວ່າ ໂອ້ ອຸກອັ່ງເລີຍເນາະ. ແມ່ນ ແນ່ນອນນີ້ດອກ ຂ້ອຍວ່າ. ເຮົາສູ້ໄປ ໃຫ້ເຮົາພວກຢູທູບເບີນຳກັນ ເບິ່ງເດີ ໄປເບິ່ງຫ້ອງນ້ຳກ່ອນ. ໂດຍ. ໂຕ ໂອ້ ຊ່າງຈ້ອຍ ເຈົ້າຄືຂະຫຍັນແທ້ນີ້ ຮະ ບໍ່ຊ່າງຈ້ອຍ ຮຶກແທ້ ຍ່ອງບາດນີ້ຊິຂວ້ຳແລ້ວບາດນີ້ ວ່າຍ່ອງແລ້ວຊິຂວ້ຳໂລດ ບໍ່ໄດ້ເດ້. ເອີຍ ເອົາ ຫ້ອງນ້ຳກ່ອນພີ່ນ້ອງເອີຍ. ອ້າວ ຕັ້ງຫົວສ້ວມແລ້ວບໍ່ດຽວນີ້? ຮຽບຮ້ອຍ ລອງຮຽບຮ້ອຍ. ຕິດຕໍ່ ໃຜເປັນຜູ້ລອງຜູ້ທຳອິດເດນີ້ ເວົ້າເປັນຕາອຸກແທ້ນີ້. ລອງນ້ຳ ນ້ຳລະຕິ. ເອີ ລາວວ່າລອງແລ້ວ ຂ້ອຍລະອຸກ ເລີ່ມອຸກແລ້ວເດ້ນີ້. ຄົນຫຼາຍບຸນຫຼາຍ. ໂດຍ ໂດຍ ສະບາຍດີຄືກັນ. ບາຍດີ. ໂດຍລຸງ ໂດຍ. ຊ່າງຈ້ອຍນີ້ຄົນຂະຫຍັນ ແມ່ນງອດໃຫຍ່. ຊ່າງຈ້ອຍ ເຈົ້າຊິບາຍກົ້ນມັນໂລດບໍ່? ຂ້າມັນໄດ້ໄໝ? ໃຊ່. ມັນແລ່ນເຂົ້າແລ້ວບໍ່? ຈັດການມັນໂລດເດີ. ຈັດການເລີຍ. ຢ່າປ່ອຍໃຫ້ມັນລອດ. ຫັ້ນລິບກວ່າພື້ນ. ຕົວໃດ? ນີ້ບໍ່? ພື້ນຕົວນີ້. ຕົວນີ້ເບິ່ງ ຕົວນີ້ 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 ຕຽມຂ້າ ຈຶບ. ນີ້. ໄປທາງໃດແລ້ວ? ບໍ່ເຫັນ. ຕົວນີ້ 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 ຈຶກ. ນີ້ໆໆ ເຮີ້ຍ ເຮີ້ຍ ໄປແລ້ວ. ລຽບ ເຮັດ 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 ຜູ້ ຂ້າ ຂ້າ ມັນກໍມັນຊິຕອດ. ນີ້ຕາຍແລ້ວ ບໍ່ທັນຂ້າກໍໄດ້. ໃຊ່. ນີ້ເດ້ ນີ້. ແມງງອດ ແມງປ່ອງນ້ອຍ. ເອົາ ພີ່ນ້ອງເອີຍ ຄັນຈັບໄປຂາຍໂລ 800,000 ພຸ້ນ ປ້າ ຈັກຊິຫາໃນໃສເພື່ອຊິໄດ້ໂລໜຶ່ງ. ມາຫາ ໄປເບິ່ງນ້ອງກະແຕກ່ອນ ກິນແຕ່ໝາກມ່ວງແທ້ພີ່ນ້ອງເອີຍ. ອ້າວ ນ້ອງກະແຕເຮັດຫຍັງອັນນີ້? ສະບາຍດີນ້ອງກະແຕ ບາດນີ້ ໜຸ່ມບອຍໄປໃສ? ຂຸດອັນນັ້ນ ຂຸດຊິລ້ຽງປາ. ໄດ້ຖັງຫຍັງອັນນີ້? ມາເຝົ້າຖັງຫຍັງອັນນີ້? ເຝົ້າຖັງນ້ຳ. ກະດຽວບໍ່ອອກໃໝ່ລະ. ໝົດແລ້ວ ເອົາຂອງບໍ່ຈ່ອຍ. ສາກນີ້ ສາກແບັດບໍ່? ເປັນຈັ່ງໃດ ເຫັນໜ້າຂ້ອຍລະວ່າກ້ອນແບັດບໍ່ດຽວນີ້? ເອົ້າ ມື້ນີ້ບໍ່ເຫັນເຈົ້າ ເຈົ້າໄປປະນຳໃຜ? ກະປະນີ້ເດ້. ໃຜຊິຮູ້? ລຽບຮ້ອຍ. ເຂົາອະ 58 ເປີເຊັນ. ເທົ່າໃດຊະ? 40 ປາຍ. ມື້ວານນີ້ກໍຄືຕັ້ງແຕ່ອ້າຍໄດ້ສຳພາດເຈົ້າ ທາງເລື່ອງເຈົ້າວ່າຢາກໄປຫານ້ອງຕຸກ FC ເພິ່ນຄອມເມັນເຂົ້າມາຫຼາຍໆວ່າ ຢຸດ ຢ່າເວົ້າ ເວົ້າ. ຮະ? ໃຫ້ນ້ອງເວົ້າກ່ອນ. ເອົາຊັ້ນນະ. ເດີ ເພິ່ນ ນ້ອງຄິດເດີ ບໍ່ໃຫ້ໄປບໍ ຫຼືວ່າແນວໃດ? ແມ່ນ. ຫັ້ນເດ. ເພິ່ນວ່າຢ່າເພິ່ງໄປ ຊິຫາເລື່ອງໃສ່ໂຕເຮັດຫຍັງ ເພິ່ນວ່າ. ບໍ່ ອັນນີ້ເຮົາກໍເວົ້າຕາມຄິດວ່າຢາກໄປຫານ້ອງຊື່ ແບບຖາມວ່າ ຄັນແມ່ນລະໄປຄືເກົ່າ ນ້ອງໄປພັດຢ້ານແບບບໍ່ເຫັນນ້ອງຄືເກົ່າ ເຮົາຊິໄປເຮັດຫຍັງແນວນີ້ຫັ້ນນະ. ແມ່ນ ເຈົ້າຕ້ອງຮັກແພງຕົວເອງຊະກ່ອນ ເທື່ອໄປແລ້ວມັນເປັນເລື່ອງເປັນລາວ. ບໍ່ໄປແລ້ວ. ອົດເອົາ ຄິດຮອດກັນເນາະ. ຫັ້ນຕຸກມື້ໃດມື້ໜຶ່ງ ຕຸກຄິດເຫັນເປັນໄປ ຢາກມາຫຼິ້ນມາຫົວ ຕຸກຫາກຊິມາເອງດອກ. ກິນບໍ່ໝາກມ່ວງ? ຮະ? ເຈົ້າຊິມັກໝາກມ່ວງກິນ? ກິນໂລດ. ເຈັບຄໍ ກິນມ່ວງ ຢາງກັດຄໍ. ລົ້ມເລີກເດີບາດນີ້ນ້ອງແຕ. ບໍ່ໄປແລ້ວ. ຄວາມຄິດນະ ອ້າຍກໍ ໂອ້ ເວົ້າອອກຄລິບມື້ວານນີ້ ເພິ່ນວ່າຫຼາຍຄົນກໍຢ່າໄປຫາເລື່ອງຫາລາວເດີ ເພິ່ນວ່າ ຫາແຕ່ເລື່ອງ ເພິ່ນວ່າ ບໍ່ໄດ້ ໄດ໋ ບໍ່ແມ່ນວ່າຫາແຕ່ເລື່ອງ ເຂົາເຈົ້າເວົ້າວ່າຢາກໄປຊື່ໆເນາະ ມື້ວານນະ. ແມ່ນວ່າເວົ້າງ່າຍ ແນວນີ້ນະ ບ່າວບອດ ຄັນແມ່ນວ່າມີໂອກາດ ຄັນແມ່ນວ່າມີໂອກາດໄປຫານ້ອງແນວນີ້ຫັ້ນນະ ຄັນແມ່ນວ່າມີໂອກາດໄດ້ໄປຊື່ໆ ບໍ່ແມ່ນວ່າເວົ້າປຸບໄປໂລດ ມັນບໍ່ແມ່ນແບບນັ້ນ ມັນຕ້ອງຄິດກ່ອນ. ບໍ່ເຫັນໜຸ່ມໂອຍເບິດມື້ ມື້ນີ້ໄປທາງໃດເນາະ? ໄປນຳບ່າວລາວ. ເພິ່ນໄປຫຍັງນະ? ໄປໄຖນາ. ເອົາ ເພິ່ນໄປທຳງານ. ບ່າວລາວມາເອົາແຕ່ເຊົ້າພຸ້ນ. ເອົາ ໄປຮຸດນາເນາະ. ໜຸ່ມບອຍເດ້ ຢູ່ນຳເມຍກ່ອນ. ຢູ່ນຳເມຍ. ເອົາ ເພິ່ນຍັງຂຸດບໍ່ປາເພິ່ນເດ. ຂຸດບໍ່ປາເນາະ. ແລ້ວຄືເອົາເອື້ອຍເມືອປາເຮົາ ເອົາເອື້ອຍສາເງິນໃຫ້ໄປຊື້ຕຳ. ມາແລ້ວ ລູກລາວບໍ່ສະບາຍ ເອົາເມືອສົ່ງໄວ້ຢູ່ເຮືອນເລີຍ. ເຈົ້ານະ ລາວອຸດສ່າວ່າໄປຊື້ຕຳ. ລາວຖ້າກິນຕຳບັກຫຸ່ງນຳເຈົ້າບໍ່? ເພິ່ງດີໄດ້ຖ້າຕຳບັກຫຸ່ງ ກວ່າເຮົາຖ້າຄິວຫັ້ນ. ເຂົ້າມາວ່າບໍ່ເຫັນແລ້ວ. ບໍ່ເຫັນ. ອໍ ແລ້ວໃຜຖືນເບິດບາດນີ້? ນ້ອງນີ້ແຫຼະ ກັບເອື້ອຍເທືອງ ຜູ້ລະຖົງ. ຊື້ຈັກຖົງບາດນີ້ ລວມເບິດ? ສອງຖົງ ໃສ່ສອງຄົກ. ໂອ້ ຊື້ຢູ່ນາຊາຍພຸ້ນ. ແກ່ງຫ້າ. ຖ້າເອົາຕຳແລ້ວຈັ່ງເຖິງ. ຕັ້ງແຕ່ຊ່ວງນັ້ນນີ້ເຈົ້າກະເມື່ອຍຫຼາຍເບິ່ງໜ້າເນາະ. ເປັນຈັ່ງໃດ ກາງຄືນກະຫຼັບຢູ່ບໍ່? ເມື່ອຍ ເມື່ອຍ ກິນແຕ່ສົ້ມ. ເມື່ອຄືນນອນຍາກ. ເປັນຫຍັງລະ? ແບບມັນຂຶ້ນທ້ອງ. ແບບວ່າບໍ່ອຸ່ນທ້ອງອຸ່ນໄສ້ແບບນີ້ບໍ່? ມື້ນີ້ບໍ່ຢາກຮອດເຂົ້າ. ບໍ່ກິນຮອດເຂົ້າ. ບໍ່ຢາກ. ກິນສອງສາມຄຳ. ກິນຕຳໄປເລີຍນະ ກິນຕຳບໍ່ ກິນສົ້ມບໍ່. ສົມມຸດຄົນນ້ອຍໂປໂລອອກມາ ຊິຊື່ວ່າແນວໃດນ້ອງແຕ? ຍັງບໍ່ຮູ້. ຮະ? ຍັງບໍ່ຮູ້. ອີຫຍັງນີ້ ເບິ່ງເຮົາກິນໄດ໋. ໃຫ້ FC ເມັ້ນຊະເນາະ ເພື່ອເພິ່ນຢາກຕັ້ງ. ຂະໜາດອັນຊື່ລູກນ້ອງກະຕຸກ ກໍຍັງ FC ໄດ້ເມັ້ນຈັ່ງໃດຮະ ນ້ອງລຳໄຍນະ. ເພື່ອເພິ່ນປ່ຽນຊື່. ປ່ຽນໄດ້ຊິໃດ? ປ່ຽນຕິ. ເວົ້າໄປ ອ້າຍເຂົ້າໄປ ເຂົາຍັງເອີ້ນລຳໄຍ ລຳໄຍຢູ່ເດ້. ບໍ່ ເວົ້າເຂົ້າໄປມັນຢາກເອີ້ນຫຍັງລະ ລືມ. ປ່ຽນອີກແລ້ວບໍ່ເດນີ້? ອ້າຍບໍ່ໄດ້ເຂົ້າໄປແຕ່ເຫິງແລ້ວເຮີ້ຍ. ເພິ່ນບໍ່ຢູ່ດີ ເພິ່ນລະປ່ຽນບໍ່? ອີງຕາມພໍ່ກັບແມ່ປູ່ຍ່າເພິ່ນເນາະ. ຫ້ອງນ້ຳໃກ້ຊິແລ້ວແລ້ວເນາະ. ງ່າຍກວ່າໂຕງອຍບໍ່ ໂຕນັ່ງນະ? ໄດ້ແລ້ວ. ສຳລັບເຈົ້າຜູ້ ນ້ອງໄດ້ເບິດ. ໂຕໃດກໍໄດ້ເບິດ. ຄັກຢູ່ເນາະ. ດຽວໜຸ່ມບອຍມາເລີຍຊິເອີ້ນໜຸ່ມບອຍມາໃຫ້ເຮັງອີກກ່ອນ ຊິຄ່ຳແລ້ວ. ເພິ່ນຄາວຽກກ່ອນ. ບໍ່ແລ້ວ ບັດລາວແລ້ວວຽກພຸ້ນລະ. ໝູ່ເບິດກ່ອນເນາະ. ເພິ່ນບອກຫຍັງໃສ່ເຈົ້າຕອນນີ້ນະ? ຍັງບໍ່ທັນໄດ້ຊ້ຳ. ເນາະ. ເພິ່ນໃຫ້ແລ້ວບໍ່ພາກັນເອົາເນາະ. FC ກໍຈັກວ່າບໍ່ເອົາຊ້ຳ. ມີກໍບໍ່ເອົາແລ້ວ ແລ້ວນ້ອງນະແຊັດໄປຫາຜູ້ເພິ່ນຂາຍເລກນະ ນ້ອງຊວນໄປບໍ່ ໄປຊື້ເລກ ນ້ອງວ່າ. ບໍ່ ເພິ່ນບໍ່ໄປດອກວ່າ ຕົນຊິບໍ່ໄດ້ແລ້ວໃດ໋. ແລ້ວນ້ອງໄປຈັກຄິດຫຍັງວ່າ ໂທໄປຫາລາວກ່ອນວ່າ. 5,000 ກີບນີ້ແຫຼະ. ໂອ້ຍ ໄດ້ 300,000. 400,000. 400,000 ບໍ? ທຳອິດວ່າຊິຊື້ເລກສາມໂຕ ແລ້ວຊື້ບໍ່ເປັນ. ລຸກແລ້ວເນາະ. ຂາດສີນັ້ນເນາະ ແມ່ມາໃຫ້ເຮັງ ແລ້ວກໍຟັງລາວຝັນລາວເລົ່າເນາະ. ເປັນແມ່ມາ ລາວເຄີຍເຫັນຈັກເທື່ອແມ່ຕົວຈິງນະ? ຫັ້ນ ເຮັດໃດລາວຈຶ່ງຮູ້ຈັກຊະ? ເຫັນຮູບ. ເຫັນ ຮູບເລີຍ. ລາວເຫັນຮູບຊື່ໆ. ເພາະວ່າຮູບລາວກໍບໍ່ໄດ້ຖ່າຍຟິວດອກຟິວເຕີ ໄດ້ຖ່າຍກ້ອງສົດ. ບໍ່ຕິດລາວຊິໄປທາງໃດ? ກິນແຕ່ໝາກມ່ວງເນາະ ບໍ່ເຈັບທ້ອງບໍ່ ຕັ້ງແຕ່ກິນແຕ່ໝາກມ່ວງແຫຼະ. ເປັນໄດ້ແບບນີ້ເນາະ. ໜຶ້ງເຂົ້າລ້າງຖ້ວຍ ໃຜຈະໜຶ້ງເຂົ້າລ້າງຖ້ວຍ? ນ້ອງຫັ້ນແຫຼະ. ໂອ້ ເຮັດໄດ້ຢູ່ຂອງຊ່ຳນັ້ນເນາະ. ມັນກໍຄ່ຳຢູ່ລ້າງຖ້ວຍ ຕອນອາບນ້ຳລ້າງຖ້ວຍ. ເທຮຽບຮ້ອຍລະແຜ່ນ. ຫຶ? ແຜ່ນນັ້ນເທຮຽບຮ້ອຍແລ້ວບໍ່? ເຫັນໄໝ? ແຜ່ນນ້ຳก๊ອກນະ. ໂອ້ ທາງຊ່າງເພິ່ນກໍໃສ່ຂອບອັນນັ້ນ ນ້ອງແຕ່ອ້າຍວ່າຊິຊ່ອຍຢູ່ ມັນຫາກບໍ່ຈັກແນວຊິຊ່ອຍ. ຫຼາຍຄົນເລີຍເນາະ. ບໍ່ແລ້ວ ມື້ອື່ນຊິເຂົ້າບານປະຕູ ເພາະວ່າ ວ່າຊິເຂົ້າມື້ນີ້ບັດທາສີສະກ່ອນເດ້. ບໍ່ ຄວາມໝາຍວ່າໃສ່ແບບນັ້ນກໍຫຼາຍຄົນແລ້ວ. ງາມບໍ່ນ້ອງແຕ່ ເຮືອນປ້າແກ້ວນີ້? ງາມ ເຊື່ອສີມືເພິ່ນເນາະ ຜູ້ໃຫຍ່ເພິ່ນນະ ໄດ້ເຮັດແລ້ວເຖິງອີ່ຫຼີ. ຂະໜາດເຮືອນເຈົ້າຍັງບໍ່ງາມຕົງເນາະ. ທາສີຄູ່ອັນຄູ່ແນວ ເສົາສິວຂັດທາສີອີກ. ໂອ້ ຖືວ່າສຸດຍອດເນາະ. ເຮືອນນັ້ນເຮືອນພໍ່ບ້ານບໍ່ຫຼັງນະ? ເຮືອນລຸງ. ລູກພໍ່ບ້ານ. ພໍແລ້ວກໍມານີ້ ນ້ອງແຕໄດ້ຫຍັງເຮັດກິນຕອນແລງນີ້? ບໍ່ມີ. ບໍ່ມີ. ໄປຕະຫຼາດ ຕະຫຼາດວັນພຸດ. ຕ້ອງໃຫ້ໜຸ່ມໂອຍຫາໜໍ່ໄມ້ມາແກງອີກແລ້ວນະ. ກາງຄືນໝູ່ຄູ່ມາຫຼິ້ນກະບໍ່ໃຫ້ຊຸມແຊວຫຼາຍ ນ້ອງແຕ. ເຂົາມີກະຫົວຫັ້ນແຫຼະ. ຮະ? ເຂົາມີກະເວົ້າກະຫົວກັນເທົ່ານັ້ນແຫຼະ. ນັ້ນແຫຼະ ຈັ່ງວ່ານະ ແບບວ່າຄັນ ແບບເວົ້າງ່າຍໆ ກະເດັກນ້ອຍຫັ້ນນະ ເດັກນ້ອຍ ເຮົາບອກເຂົາເຮັດຄືເກົ່າເລີຍ. ລຸ້ນເອື້ອຍພິງໜ້ອຍໜຶ່ງຫັ້ນນະ. ເຮົາບອກເຂົາ ເພາະວ່າບໍ່ແມ່ນຫຍັງດອກ ຢ້ານມັນເປັນສູນລວມໝູ່ສຸມ ແລ້ວມັນເຮືອນໃນບ້ານເພິ່ນກະຢູ່ນີ້ ເພິ່ນຊິເບິ່ງບໍ່ດີ. ນັ້ນແຫຼະ ກະບອກເຂົາແຫຼະ ມາຫຼິ້ນເອື້ອຍກະຢູ່ຊື່ໆ ເວົ້າໄດ້ຫຍັງ ຮ້ອງຫາໂຮແນວນີ້ຫັ້ນນະ. ມາຫຼິ້ນບໍ່ຈັກຮ້ອງຈັກໂຮ ເທື່ອເຕິກຕື່ນ ເທື່ອແນວນີ້ເນາະ. ແມ່ນ. ບໍ່ຢາກໃຫ້ເປັນແບບນັ້ນນະນະ. ດຽວນີ້ເພິ່ນກະບອກເພິ່ນແລ້ວ ບອກວ່າ ມາຫຼິ້ນເອື້ອຍກະມາຫຼິ້ນຊື່ໆ ກະມາ ກະມາ ມາມື້ນັ້ນກະມາ ມື້ວ່າມີລູກອ້າຍມາຈີຂຶ້ນວຽງນັ້ນກະມາ. ມາລາງເທື່ອກະນ້ອງບໍ່ໄດ້ຫຼິ້ນນຳເພິ່ນໃດ ນອນ. ເມື່ອຍບໍ່? ເມື່ອຍ ນອນ. ຫຼິ້ນໂລດເດີ ວ່າຫຼິ້ນນຳອ້າຍແລ້ວ ນອນກ່ອນ ເມື່ອຍ. ນ້ອງແຕ ອ້າຍຊິບອກແນວໜຶ່ງ FC ຄອມເມັນຫຼາຍ ນ້ອງແຕ ເຈົ້າຢ່າຄຽດ ຢ່າວ່າອ້າຍ ພະຍາຍາມເວົ້າໂດຍເດີ ຕອບໃຜກໍຕາມ ພວກອ້າຍໆ ຢູທູບຖ່າຍນະ ເຈົ້າຕ້ອງວ່າ ບໍ່ຢາກໃຫ້ອຶປານໃດ ມີແຕ່ວ່າໂດຍ ພະຍາຍາມເວົ້າໂຕນັ້ນ ປັບໃນໂຕນັ້ນ ຕັ້ງແຕ່ ເພາະວ່າເຈົ້ານີ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຫຼາຍ ເພິ່ນບໍ່ແມ່ນຜູ້ໃກ້ໆໃດ ຢູ່ນອກປະເທດ ຕ່າງປະເທດ ໃນປະເທດກໍມີ. ເອົ້າ ສຽງຫຍັງ? ຄືສຽງໜູເນາະ. ໜູແຕບໍ່? ເອົາແລ້ວ ເວົ້າໄປເລີຍ ໜູດຳເນາະ. ສຳລັບຄລິບນີ້ກໍຊິໄດ້ຈົບຄລິບລົງສ່ຳນີ້ໄດ໋ນ້ອງແຕເອີຍ ເດີ ຄືອ້າຍເວົ້າຫັ້ນລະ ພະຍາຍາມໂດຍ ເພາະວ່າເຈົ້າເວົ້າຫຍັງອອກໄປນີ້ ຜູ້ໃຫຍ່ເພິ່ນເບິ່ງທຸກກ້າວ ຖ້າໄດ້ອອກຄລິບ. ມື້ອື່ນນະເອື້ອຍມາຫຼິ້ນນຳເດີ ເມຍຂ້ອຍນະ. ເອົາລະມາເຮັດແນວໃດ ມັນເຫັນລາວຢູ່ເຮືອນ ເອົາມາຄູ່ມື້ ລາວກໍຢາກນັ້ນ ລາວກໍເມື່ອຍຢູ່ເຮືອນກະ ໃຫ້ລາວມາຄູ່ມື້ວ່າຊັ້ນນະ. ໃຫ້ລາວມາ ຂີ່ລົດໃຫຍ່ນະມາ ຂີ່ລົດໃຫຍ່ແນວໃດ ເປືອງນ້ຳມັນ ມື້ນີ້ຍັງຂີ່ລົດຈັກມາຂະໜາດນີ້. ບໍ່ ເອົາລົດໃຫຍ່ນະມາ ເອື້ອຍມານຳ ລູກກໍຢາກມາແລ້ວ ກໍມານຳ. ຢ້ານແລ່ນຫຼິ້ນພື້ນທີ່ກໍ່ສ້າງນ້ອງແຕເອີຍ ເຈົ້າກໍໄດ້. ລາວມາແລ້ວມ່ວນໃດ ມາຫຼິ້ນຢູ່ນີ້ບໍ່? ມີຜູ້ເວົ້າ ຜູ້ຍິງຄືກັນເນາະ ເ ເຂົາວ່າ ບໍ່ເອື້ອຍວ່າ ບໍ່ບອດກະຫຶງເຈົ້າຢູ່ບໍ່? ຫຶງຫັ້ນແຫຼະລາວວ່າ ເອື້ອຍຢາກນຸ່ງແບບໂຊໆ ຫຼັງໆ ໜ້ອຍໜຶ່ງ ລາວກໍຮ້າຍວ່າ ເອົາບອດໃຫ້ເມຍ. ແມ່ນແລ້ວ ໃຈຮ້າຍອີ່ຫຼີ ບໍ່ບອດໃຫ້ເມຍ ໃຜຊິໃຫ້ນຸ່ງວັດຖຸດິບເນາະ. ເພິ່ນລະວ່າສະອອນຫຸ່ນເອື້ອຍເທືອງກັບຫຸ່ນນ້ອງຫັ້ນແຫຼະ. ສາວເທືອງຫຸ່ນດີອີ່ຫຼີເນາະວ່າ ແບບຜູ້ນັ້ນວ່າ ເຮີ້ຍ ຫຸ່ນຄືຊ່ຳເຈົ້າແຫຼະ ຜູ້ດີງາມວ່າ ເພິ່ນຖຽງຫຸ່ນກັນໄດ໋. ເວັນນີ້ບໍ່? ເອົາ ເວົ້າຫຼາຍມັນຍືດຍາວ ອ້າຍຊິຈົບຄລິບແລ້ວ. ເອົາ ສະບາຍດີ. ສະບາຍດີ.